ກໍເປັນການສະເຫຼີມສະຫຼອງວັນແມ່ຍິງສາກົນຄົບຮອບ 116 ປີ. ມື້ນີ້ບໍ່ທັນອອກເທື່ອເດີ ມື້ອື່ນອອກ. ມື້ນີ້ ຄະນະໂຄສະນາອົບຮົມນະຄອນຫຼວງ ແລະກະສົມທົບກັບເມືອງຫາດຊາຍຟອງ ໂດຍສະເພາະກະແມ່ນການນຳ ແລະກະບັນດານັກທຸລະກິດຂອງເມືອງຫາດຊາຍຟອງນີ້ ໄດ້ຈັດກິດຈະກຳເພື່ອສະເຫຼີມສະຫຼອງວັນສ້າງຕັ້ງແມ່ຍິງ 116 ປີ ແລະອັນສຳຄັນທີ່ສຸດກະແມ່ນພວກເຮົາສະເຫຼີມສະຫຼອງຜົນສຳເລັດກອງປະຊຸມໃຫຍ່ສາມຂັ້ນ ແລະກະທັງຊົມເຊີຍຜົນສຳເລັດຂອງການເລືອກຕັ້ງສະມາຊິກສະພາແຫ່ງຊາດຄັ້ງທີ 10 ແລະ ສະມາຊິກສະພານະຄອນຫຼວງຄັ້ງທີ 5 ແລະມື້ນີ້ກໍເປັນອີກມື້ໜຶ່ງທີ່ພວກເຮົາໄດ້ເຕົ້າໂຮມກັນເພື່ອຮັດແໜ້ນຄວາມສາມັກຄີລະຫວ່າງຄະນະໂຄສະນາອົບຮົມນະຄອນຫຼວງ ແລະ ການນຳຂອງເມືອງຫາດຊາຍຟອງ. ສະນັ້ນມື້ນີ້ພວກເຮົາຈຶ່ງໄດ້ຈັດກິດຈະກຳຢູ່ສອງກິດຈະກຳ, ອັນໜຶ່ງລະແມ່ນກິດຈະກຳບານເຕະຍິງຊາຍ ແລະ ອັນທີສອງກະແມ່ນດຶງເຊືອກຍິງຊາຍ. ກະເຫັນວ່າບັນຍາກາດມື້ນີ້ເຕັມໄປດ້ວຍຄວາມເບີກບານມ່ວນຊື່ນ, ເຕັມໄປດ້ວຍຄວາມສາມັກຄີອັນສະໜິດສະໜົມ ແລະ ອົບອຸ່ນ. ຊັ້ນທ້າຍນີ້ກໍຂໍອວຍໄຊພອນແກ່ການນຳພັກລັດ, ພໍ່ແມ່ປະຊາຊົນ, ພະນັກງານ, ທະຫານ, ຕຳຫຼວດທຸກທົ່ວໜ້າ ຈົ່ງປະສົບຜົນສຳເລັດໃນໜ້າທີ່ທີ່ພັກລັດມອບໝາຍໃຫ້. ຂໍຂອບໃຈ. ຖືວ່າມື້ນີ້ກໍມີຄວາມຮູ້ສຶກເປັນກຽດຢ່າງສູງທີ່ໄດ້ຮ່ວມກັບສະຫະພັນແມ່ຍິງເມືອງຫາດຊາຍຟອງເນາະ ເພື່ອສ້າງກິດຈະກຳສະເຫຼີມສະຫຼອງວັນແມ່ຍິງສາກົນເນາະ ຄົບຮອບ 116 ປີເນາະ. ແລະ ສະນັ້ນຈຶ່ງໄດ້ໃຫ້ທາງສະຫະພັນແມ່ຍິງເມືອງຂຶ້ນແຜນເນາະ ຈຸດປະສົງກໍແມ່ນເພື່ອເປັນການສະເຫຼີມສະຫຼອງວັນແມ່ຍິງແດ່ ແລະ ກໍເປັນການສະເຫຼີມສະຫຼອງຜົນສຳເລັດວັນການເລືອກຕັ້ງເນາະ ສະມາຊິກສະພາ. ອັນສາມມາກໍແມ່ນເພື່ອເປັນການສ້າງສັນຄວາມສາມັກຄີລະຫວ່າງອົງການປົກຄອງເມືອງ ກໍຄືສະຫະພັນແມ່ຍິງເມືອງ ຮ່ວມກັບໂຄສະນາອົບຮົມນະຄອນຫຼວງວຽງຈັນເນາະ. ສະນັ້ນເຮັດໃດໃຫ້ວຽກງານດັ່ງກ່າວໃນຕໍ່ໜ້າເນາະ ພວກເຮົາກໍຈະເຮັດເປັນການສືບສານເນາະ ມິດຕະພາບ ການຮ່ວມມືກັບການໂຄສະນາ ເພື່ອເຮັດໃຫ້ບົດບາດແມ່ຍິງພວກເຮົາຢູ່ໃນສັງຄົມເນາະ ພົ້ນເດັ່ນຂຶ້ນຫັ້ນແຫຼະເນາະ ແລ້ວກໍເຮັດໃຫ້ພໍ່ແມ່ປະຊາຊົນບັນດາເຜົ່າ ບໍ່ລວມບໍ່ສະເພາະຊາວເມືອງຫາດຊາຍຟອງພວກເຮົາ. ເຈົ້າ, ມື້ນີ້ກໍຮູ້ສຶກເປັນກຽດ ແລະ ດີໃຈຫຼາຍເນາະ ທີ່ໄດ້ເປັນຕົວແທນໃນການສະໜັບສະໜູນງານກິດຈະກຳຄັ້ງນີ້ ໃນນາມບໍລິສັດ ສຸວັນທຳຊຽງຂວັນ ຈຳກັດຜູ້ດຽວເນາະ ຮ່ວມກັບໂຄສະນາອົບຮົມນະຄອນຫຼວງວຽງຈັນ ຮ່ວມກັບອົງການປົກຄອງເມືອງເນາະ ເພື່ອສົ່ງເສີມກິດຈະກຳ. ເພາະວ່າຕະຫຼອດໄລຍະຜ່ານມາຫັ້ນ ຊ່ວງວັນເລືອກຕັ້ງເຫັນວ່າ ອັນສື່ເນາະ ໂດຍສະເພາະກໍແມ່ນໂຄສະນາອົບຮົມນະຄອນຫຼວງ ເພິ່ນກໍໄດ້ເປັນໃຈກາງໃນການໂຄສະນາປະຊາສຳພັນ ໂຄສະນາຫາສຽງຕ່າງໆ ຊ່ວຍພວກເຮົາມາຕະຫຼອດ. ສະນັ້ນກໍຖືໂອກາດນີ້ເນາະ ເນື່ອງໃນໂອກາດທີ່ຈະຮອດວັນແມ່ຍິງຫັ້ນນະເນາະ ສ້າງຕັ້ງແມ່ຍິງແລ້ວ ແລ້ວວັນທີ 8 ເດືອນ 3 ກໍຈະມາຮອດນີ້ ເຮົາກໍເລີຍວ່າຈັດກິດຈະກຳນີ້ ເພື່ອເປັນການສົ່ງເສີມເອື້ອຍນ້ອງແມ່ຍິງເຮົາ ແລ້ວກໍສ້າງບົດບາດເອື້ອຍນ້ອງແມ່ຍິງເຮົາ ກະຊັບມິດລະຫວ່າງອົງການປົກຄອງນະຄອນຫຼວງເນາະ ກັບເມືອງຫາດຊາຍຟອງ ແລ້ວກໍບໍລິສັດຂອງພວກເຮົາ ໃຫ້ມີຄວາມຮັດແໜ້ນຄວາມສາມັກຄີຫຼາຍຂຶ້ນ. ໂດຍ ຄິດວ່າການຮ່ວມມື ຫຼືວ່າກິດຈະກຳຄັ້ງນີ້ຈະຊ່ວຍຜັກດັນໃນການໂຄສະນາເມືອງຫາດຊາຍຟອງ? ເຮົາເຊື່ອໝັ້ນຢ່າງຍິ່ງວ່າທຸກໆກິດຈະກຳເນາະ ໂດຍສະເພາະແມ່ນກິດຈະກຳຄັ້ງນີ້ ມັນຈະຊ່ວຍພັດທະນາເມືອງຫາດຊາຍຟອງໃຫ້ເຫັນຄວາມໝາຍຄວາມສຳຄັນຂອງວຽກງານສື່ຂ່າວຕ່າງໆເນາະ, ໂດຍສະເພາະວ່າວຽກງານຂ່າວສານນີ້ນະ ທຸກໆຂົງເຂດວຽກງານ ຖ້າບໍ່ມີວຽກງານສື່ຂ່າວເນຍມາເປັນໃຈກາງໃຫ້ ເຮົາກໍບໍ່ສາມາດມີແຮງຜັກດັນ ຫຼືວ່າມັນບໍ່ສ້າງແຮງຈູງໃຈຫັ້ນນະ, ມັນບໍ່ສາມາດປະສົບຜົນສຳເລັດໄດ້. ສະນັ້ນວຽກງານສື່ຂ່າວນີ້ສຳຄັນຫຼາຍ, ເຮົາຄວນໂຄສະນາເນາະຮ່ວມກັນ ແລ້ວກໍຄວນຈັບມືກັນພັດທະນາຜະລິດຕະພັນ ໂດຍສະເພາະແມ່ນຜະລິດຕະພັນຂ່າວຂອງພວກເຮົາໃຫ້ດີຂຶ້ນ ແລ້ວກໍຍົກລະດັບໃຫ້ດີຂຶ້ນກວ່ານີ້. ໂດຍ ເນື່ອງໃນໂອກາດວັນແມ່ຍິງ ມີຫຍັງຈະຝາກເຖິງແມ່ຍິງລາວ? ເຈົ້າ, ເນື່ອງໃນໂອກາດວັນທີ 8 ເດືອນ 3 ເນາະ ຊິມາຮອດນີ້ ຂ້າພະເຈົ້າກໍຂໍຝາກເຖິງເອື້ອຍນ້ອງແມ່ຍິງລາວບັນດາເຜົ່າທຸກທົ່ວໜ້າເນາະ ໃຫ້ພາກັນຕັ້ງໜ້າບຸກບືນສູ້ຊົນ ສ້າງບົດບາດເອື້ອຍນ້ອງແມ່ຍິງເຮົາໃຫ້ກ້າວຂຶ້ນໄປອີກເນາະ. ທີ່ຜ່ານມາຫັ້ນກໍດີແລ້ວ ແຕ່ຕໍ່ໄປອະນາຄົດກໍຢາກໃຫ້ເສີມສ້າງເອື້ອຍນ້ອງແມ່ຍິງເຮົາ ໃຫ້ພັດທະນາຕົວເອງ ໃຫ້ມີຄວາມເຂັ້ມແຂງຮອບດ້ານ ໂດຍສະເພາະແມ່ນເອື້ອຍນ້ອງແມ່ຍິງໃນເວທີການເມືອງຫັ້ນນະ ໃຫ້ມີຄວາມອົດທົນ ມານະ ແລ້ວກະສູ້ຊົນພັດທະນາທຸລະກິດ ສ້າງເສດຖະກິດເອກະລາດ ເປັນເຈົ້າຕົນເອງ ເພິ່ງຕົນເອງເນາະ ຫຼຸດຜ່ອນການເພິ່ງພາຈາກປະເທດອື່ນ ເອື້ອຍນ້ອງແມ່ຍິງເຮົາກໍເຮັດໄດ້ເຈົ້າ. ໂອເຄ ຂອບໃຈ. ເຈົ້າ ຂອບໃຈ. ເຮັດບົດບາດໄດ້ແລ້ວ ສົ່ງເຂົ້າມາກາງ ຫຼືວ່າໂຄສະນາອົບຮົມນະຄອນຫຼວງເພິ່ນຕັດບາດໄດ້ແລ້ວ ເພິ່ນສົ່ງເຂົ້າກາງ ຝາກໄວ້ກ່ອນເພິ່ນວ່າ ເອົາກຳລັງຢູ່ ເອົາບາດນັ້ນປາດເຂົ້າມາ ເບີ 9 ຈັບບາດໄດ້ ເບີ 9 ຍົກຄອງໃສ່ເບີ 5 ເບີ 5 ຍັງເບີ 5 ລອກມາ ຍິງຈຸດ ກາງສະໜາມ ກາງສະໜາມ ສົ່ງມາແລ້ວ ສົ່ງມາ ໃຫ້ ປີກຊ້າຍ ປີກຊ້າຍ ເບິ່ງແລ້ວ ເບິ່ງແລ້ວ ໂຍນໄປ ໂອ້ ເບິ່ງແລ້ວ ເອົາ ເຂົ້າໄປອີກ